ະບາຍດີທ່ານຜູ້ຊົມ ຄືຕອນນີ້ຊຸມເຮົາຢູ່ທີ່ສະຖານີລົດໄຟເນາະ ຂອງແຂວງຫຼວງພະບາງ. ຕອນນີ້ຊຸມເຮົາກຳລັງຊິມາລຸ້ນຊື້ປີ້ລົດໄຟຊິໄປນະຄອນຫຼວງວຽງຈັນເນາະ. ດຽວເຮົາມາລຸ້ນກັນເບິ່ງວ່າມັນຊິເປັນແນວໃດ. ກໍບໍ່ເຄີຍໄປຈັກເທື່ອ ບໍ່ເຄີຍນັ່ງເທື່ອ ນີ້ເປັນຄັ້ງແລກ. ດຽວເຮົາມາເຈີກັນກັບພາບບັນຍາກາດຕອນໄປຊື້ປີ້ເລີຍເນາະ. ຫຼັງຈາກເຮົາເຂົ້າມາທີ່ບ່ອນຈອດລົດແລ້ວ ກໍເຮົາກໍມຸ່ງໜ້າຍ່າງຂຶ້ນໄປຫາຕຶກຕົວໃຫຍ່ໆນີ້ເນາະ. ເຮົາກໍຈະໄດ້ເຫັນຂັ້ນໄດຢູ່ເບື້ອງຊ້າຍ ແລ້ວກໍເບື້ອງຂວາເນາະ. ເຮົາຈະຂຶ້ນເບື້ອງໃດກໍໄດ້ ແຕ່ຕາມປົກກະຕິແລ້ວເຮົາຕ້ອງເດີນທາງຂວາເນາະ. ເວລາຂຶ້ນໄປຂຶ້ນທາງຂວານີ້ ເວລາລົງມາເຮົາກໍລົງທາງເບື້ອງນັ້ນເນາະ. ດຽວເຮົາຊິຂຶ້ນໄປ ຕອນນີ້ໝູ່ຂອງຊຸມເຮົາຂຶ້ນໄປເບິ່ງ ຊອກໝ່ອງຊື້ປີ້ລະ. ໃນຍາມ 12 ໂມງນີ້ເຂົາຈະຊື້ປີ້ ຊຸມເຮົາຈະຊື້ປີ້ຕອນຊ່ວງເວລາລົດອອກປະມານ 1 ໂມງເຄິ່ງບໍ ໜ້າຈະແມ່ນຖ້າລົດໄຟມາຈາກດອນທາເນາະ. ເຮົາຂຶ້ນມາ ເຮົາກໍຂຶ້ນຕາມຂັ້ນໄດຕົວນີ້ມາເລີຍພີ່ນ້ອງ. ທີມງານເຮົາໄປນຳກັນບໍ່? ອໍ ໄປລະ ໄປເອງນະ ລົດຈັກເລີຍ. ຕົວນີ້ກໍເປັນລິບທີ່ກຳລັງເຮັດໃໝ່ ແຕ່ຍັງບໍ່ທັນແລ້ວເນາະ ໜ້າຈະເປັນລິບແກ້ວເດນີ້ ໃສ່ກະຈົກ. ທີມງານຂອງເຮົາໄປລໍຖ້າພຸ້ນນະ. ອໍ ການຄວບຄຸມໂຄວິດກໍເຮັດໄດ້ດີ ເຂົາເຈົ້າໃຫ້ພະນັກງານທີ່ໃສ່ຊຸດ ເອີ້ນຊຸດອີ່ຫຍັງກ່ອນ ຊຸດ PPE ຫຍັງຕ່າງໆນີ້ແຫຼະ. ຖືວ່າຄົນກໍບໍ່ຫຼາຍດອກ ແຕ່ວ່າເຂົາເຈົ້າໜ້າຈະສີດໄປແລ້ວເນາະ. ຕອນນີ້ກຳລັງຊິໄປຊື້ປີ້ພີ່ນ້ອງ. ຄືຕອນນີ້ຊຸມເຮົາຜ່ານຈຸດຄັດກອງໂລກລະບາດໂຄວິດ-19 ມາ ຊຸມເຮົາສອງຄົນກໍເຂົ້າມາທີ່ປ່ອງເບີ 6 ເນາະ ທີ່ຈະໄປຕອນບ່າຍນີ້ເນາະ. ຊຸມເຮົາມາລຸ້ນກັນເບິ່ງວ່າມັນໜ້າຈະບໍ່ເຕັມນະ ເພາະຄົນກໍບໍ່ຫຼາຍ ຕາມທີ່ຊຸມເຮົາສັງເກດເບິ່ງເນາະ. ໂຕນີ້ບໍ່ຮູ້ວ່າເຂົາເຈົ້າຊິໄປໃສ ໂຕນີ້ເບິ່ງ ສະຖານີອອກ ສະຖານີຫຼວງພະບາງ. ຄືຕອນນີ້ທີມງານຂອງເຮົາກຳລັງຊື້ປີ້ນະ ການຊື້ປີ້ທາງພະນັກງານເຂົາເຈົ້າກໍຊິແຈ້ງໃຫ້ຊຸມເຮົາຢ່າງລະອຽດເລີຍເນາະ. ກ່ອນທີ່ພະນັກງານຈະກົດສັ່ງປີ້ໃຫ້ຊຸມເຮົາ ເຂົາເຈົ້າກໍໃຫ້ມີຈໍມໍນິເຕີໃຫ້ຊຸມເຮົາເບິ່ງວ່າ ຢ້ຳວ່າຊຸມເຮົາຕ້ອງການເດີນທາງເວລາຈັກໂມງ ແລ້ວກໍວັນທີເທົ່າໃດ ໃຫ້ຊຸມເຮົາເຫັນຢູ່ໃນຈໍມໍນິເຕີ. ຄືຕອນນີ້ຊຸມເຮົາຊື້ປີ້ໄດ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຫວ່າງກີ້ນີ້ກໍຢູ່ທາງໃນ ທາງພະນັກງານເຂົາເຈົ້າກໍໄດ້ອະທິບາຍໃຫ້ຊຸມເຮົາຈະແຈ້ງ ເຂົາເຈົ້າຊິຖາມຫາບັດສັກຢາ ແລ້ວກໍບັດປະຈຳໂຕຂອງຊຸມເຮົາເນາະ ແລະທີ່ສຳຄັນເຂົາເຈົ້າຢ້ຳວ່າຊຸມເຮົາຊິໄປວັນທີເທົ່າໃດ ແລ້ວກໍເວລາເດີນທາງຄືຈັກໂມງເນາະ. ເຂົາເຈົ້າຊິມີຈໍມໍນິເຕີໃຫ້ຊຸມເຮົາເບິ່ງ ແລ້ວເຮົາກໍເບິ່ງຕາມຄຳເວົ້າທີ່ເຂົາເຈົ້າຫັ້ນ. ຖ້າເຮົາໝັ້ນໃຈແລ້ວ ເຮົາຊິເດີນທາງວັນທີເທົ່າໃດ ແລ້ວເວລາຈັກໂມງ ແລ້ວເຮົາກໍບອກເຂົາເຈົ້າ. ໃນເມື່ອບອກແລ້ວ ໃຫ້ຄຳຕອບເຂົາເຈົ້າແລ້ວ ເຂົາເຈົ້າກໍຊິສັ່ງບິນປີ້ໂຕນີ້ອອກມາ ແລ້ວກໍຈ່າຍເງິນເນາະ. ຫຼັງຈາກຈ່າຍເງິນ ເຮົາກໍອອກຈາກໝ່ອງຊື້ປີ້ ແລ້ວກໍເຮົາຊິເດີນທາງໄປທາງປະຕູໃຫຍ່ທີ່ລໍຖ້າເຂົ້າແຈ້ງປີ້ເນາະ. ຕອນນີ້ຊຸມເຮົາກຳລັງຍ່າງໄປລວມກຸ່ມກັບກຸ່ມຄົນທີ່ເຂົາເຈົ້າທີ່ພາກັນຊື້ໄດ້ປີ້ແລ້ວ ແລ້ວກໍຕຽມຈະເຂົ້າປະຕູໂຂງດ້ານໃຫຍ່ນີ້ເນາະ ທາງປະຕູໃຫຍ່ນີ້ ເພື່ອຈະເຂົ້າໄປແຈ້ງປີ້ເນາະ. ແຕ່ວ່າປະຕູເຂົາເຈົ້າຍັງບໍ່ທັນເປີດງ່າຍ ເພາະເວລາມັນຍັງບໍ່ທັນຮອດເດ້. ຂໍຢ້ຳວ່າຕອນຊົ່ວໂມງທີ່ເຮົາຊື້ປີ້ນີ້ ເຮົາແມ່ນຊື້ປີ້ຂອງລົດໄຟທີ່ຈະມາຈາກບໍ່ເຕັນເນາະ ມາແວ່ເອົາຊຸມເຮົາໄປທີ່ວຽງຈັນເນາະ. ຖ້າກໍລະນີວ່າຊຸມເຮົາຢາກນັ່ງລົດຈາກຫຼວງພະບາງໄປວຽງຈັນເລີຍ ຕ້ອງລໍຖ້າຄິວຕອນແລງເນາະ. ຫວ່າງກີ້ນີ້ຊຸມເຮົາກໍໄດ້ວັດແທກອຸນຫະພູມ ທຸກຄົນກໍຜ່ານເນາະ ແຕ່ບໍ່ຮູ້ວ່າຂັ້ນຕອນຕໍ່ໄປທີ່ຢູ່ທາງດ້ານໃນເຂົາເຈົ້າຊິກວດລະອຽດ ບໍ່ຮູ້ວ່າມັນຈະຜ່ານບໍ່ເນາະ. ໂຕນີ້ຄືທີມງານຂອງຊຸມເຮົາສອງທ່ານທີ່ມາສົ່ງຊຸມເຮົາ ຂອບໃຈຫຼາຍເນາະ. ເສຍສະຫຼະເວລາອັນມີຄຸນຄ່າກັບນ້ຳມັນລົດມາສົ່ງຊຸມເຮົາ. ບາຍບາຍ. ຫວ່າງກີ້ນີ້ຕອນຊຸມເຮົາໄປຊື້ປີ້ກໍມີການວັດແທກອຸນຫະພູມ ແລະຕອນນີ້ກຳລັງຊິເຂົ້າໄປແຈ້ງປີ້ທາງດ້ານໃນ ກໍມີທຸກໆປະຕູຈະມີຕົວວັດແທກອຸນຫະພູມ ແລ້ວກໍກວດກາເອກະສານຂອງຊຸມເຮົາເນາະ. ເຂົາເຈົ້າເຮັດໄດ້ດີ ເຮັດໄດ້ຄັກ ເຮັດໄດ້ດີຫຼາຍ ເປັນການຄວບຄຸມຕ້ານໂລກລະບາດໂຄວິດ-19 ເນາະ. ໂອເຄ ດຽວເຮົາຊິເຂົ້າໄປ. ດຽວມາລໍຖ້າລຸ້ນເບິ່ງທາງດ້ານໃນມັນຊິເປັນຈັ່ງໃດນະ ເພາະເຫັນຢູ່ທາງດ້ານໃນເຂົາເຈົ້າຄວບຄຸມກັນເຂັ້ມ ແລ້ວກໍມີການກວດກາ ກວດສອບ ແມ້ກະທັ່ງການຊັ່ງນ້ຳໜັກຂອງໂຕບຸກຄົນທີ່ຈະເຂົ້າຂີ່ລົດໄຟເນາະ. ດຽວເຮົາໄປເບິ່ງ. ທຸກຄົນຈະຜ່ານເຂົ້າໄປດ້ານໃນທີ່ໝ່ອງແຈ້ງປີ້ ຕ້ອງໄດ້ຈັບສາມໃບໂຕນີ້ເນາະ. ມີບັດປະຈຳໂຕ, ບັດສັກຢາ ແລ້ວກະປີ້ຂຶ້ນລົດເນາະ. ຕ້ອງມີສາມອັນນີ້ໄປເນາະ. ຄືຕອນນີ້ເຮົາກໍໄດ້ຜ່ານຈຸດຄັດກອງຈຸດທີສອງເນາະ ກ່ອນຈະເຂົ້າມາທີ່ຈຸດເລືອກປີ້ ແລ້ວກໍລໍຖ້າລົດໄຟມາຮອດ. ຕອນນີ້ເຮົາກໍໄດ້ເຂົ້າມາຢູ່ຫ້ອງໂຖງດ້ານຫຼັງ ເຫັນຜູ້ໂດຍສານເນາະ ເຂົ້າມາເນາະ ຈຸດຄັດກອງຈຸດທີສອງເນາະ. ຫຼັງຈາກທີ່ເຮົາອອກຈາກຈຸດຊື້ປີ້ ເຮົາກໍຜ່ານເຂົ້າປະຕູໂຖງໃຫຍ່ເຂົ້າມາ ລະທາງທີມງານພະນັກງານເຈົ້າໃຫ້ເຮົາລ້ຽວຂວາເຂົ້າມາຕາມປະຕູໂຖງ ເຂົາເຈົ້າມີເສັ້ນລາຍທີ່ເຈົ້າເຮັດເປັນທາງໃຫ້ຊຸມເຮົາເດີນເນາະ ລ້ຽວຂວາເຂົ້າມາ ແລ້ວກໍຈະມີເຄື່ອງຈັກທີ່ກວດເຄື່ອງຂອງຫຍັງຕ່າງໆ ເຮົາກວດລະບົບຄວາມປອດໄພ ເຮົາເອົາ ວາງກະເປົາເຮົາ ວາງໃສ່ເວລາຈັກ ຈັກເປັນຜູ້ກວດສອບວ່າໃນກະເປົາເຮົາມີຫຍັງ. ດ້ານໜ້າຂອງເຮົານີ້ເນາະ ຈະເຫັນພະນັກງານເຂົາເຈົ້າໃສ່ຊຸດສີຂາວ ເຮົາຈະເຂົ້າທາງປະຕູນີ້ເນາະ. ເຮົາຜ່ານປະຕູນີ້ມາຮຽບຮ້ອຍແລ້ວ ຜ່ານການກວດສອບແລ້ວ ເຮົາກໍຕຽມມານັ່ງລໍຖ້າເພື່ອຈະຜ່ານເຂົ້າຫາປະຕູນີ້ນະ. ທຸກໆປະຕູເນາະ ຈະມີດ່ານກວດພະຍາດໂຄວິດຢູ່ເນາະ. ຖ້າເຮົາມາສະຖານີຫຼວງພະບາງນີ້ນະ ມັນຊິມີສາມດ່ານ. ດ່ານທີໜຶ່ງຄືຕອນເຮົາໄປຊື້ປີ້ເນາະ, ດ່ານທີສອງຄືເຮົາເຂົ້າມາຫ້ອງໂຖງໃຫຍ່ນີ້ ບ່ອນຈຸດລໍຖ້າລົດໄຟເນາະ. ດ່ານທີສາມກໍຄືໂຕນີ້ ເຮົາຈະເຂົ້າໄປຫາໂຕລົດໄຟ ແລ້ວຊິຂຶ້ນລົດໄຟອອກເດີນທາງເນາະ. ຕອນນີ້ຜູ້ໂດຍສານທັງຫຼາຍກໍກຳລັງຊິເຂົ້າໄປແຈ້ງປີ້ອອກໄປດ້ານນອກຫາລົດໄຟເນາະ, ແຕ່ວ່າລົດໄຟຍັງບໍ່ທັນມາເທື່ອ. ດຽວເຮົາກໍນັ່ງລໍຖ້າເບິ່ງໜຶ່ງກ່ອນ, ດຽວໃຫ້ເຂົາເຈົ້າແຈ້ງໄປແລ້ວເຮົາຈຶ່ງໄປສອງຄົນສຸດທ້າຍກໍໄດ້ເນາະ. ຄືຂະນະນີ້ທາງພະນັກງານເຂົາເຈົ້າກໍໄດ້ປະກາດແລ້ວເນາະ, ຂະບວນລົດໄຟຈາກບໍ່ເຕັນຈະໄປນະຄອນຫຼວງວຽງຈັນຫັ້ນ ກຳລັງຈະເຂົ້າທຽບທ່າທີ່ສະຖານີແລ້ວ, ແລ້ວເຂົາເຈົ້າກໍໄດ້ປະກາດໃຫ້ບັນດາຜູ້ໂດຍສານທັງຫຼາຍເກັບສຳພາລະທີ່ຕົນເອງຈະຕ້ອງເອົາເດີນທາງໃຫ້ເປັນລະບຽບຮຽບຮ້ອຍ ເພື່ອວ່າຈະບໍ່ໃຫ້ຫຼົງໃຫ້ລືມ, ແລ້ວກໍພາກັນກຽມມາ ພາກັນລຽນແຖວຢູ່ດ້ານນີ້ ເພື່ອຈະແຈ້ງປີ້ອອກສູ່ດ້ານນອກ ເພື່ອໃຫ້ໄປຂຶ້ນລົດໄຟຢູ່ທາງປະຕູດ້ານນອກຕົວນີ້ເນາະ. ແປັບໜຶ່ງກໍຊິເຫັນລົດໄຟທີ່ອອກຈາກບໍ່ເຕັນນີ້ເຂົ້າມາທຽບທ່າທີ່ຊານຊາລາຕົວນີ້ເນາະ. ດຽວແປັບໜຶ່ງດຽວຊິຖ່າຍໃຫ້ເບິ່ງເນາະ. ຂະນະນີ້ຂະບວນລົດໄຟໄດ້ມາທຽບທີ່ຊານຊາລາສະຖານີນະຄອນຫຼວງພະບາງແລ້ວເນາະ. ຕອນນີ້ຊຸມເຮົາກໍຊິຕຽມໄປລຽນແຖວ ແລ້ວກໍຊິຂຶ້ນລົດເນາະ. ໄປ. ປ ເຂົ້າໄປ ເຂົ້າໄປຖາມດູ ຂອງເຮົາໄປທາງໃດ? ຕອນນີ້ກຳລັງອອກເຂົ້າສູ່ລົດໄຟແລ້ວພີ່ນ້ອງ. ໂອ້ ຄົນຫຼັ່ງໄຫຼກັນມາ. ທຳມະດາລໍຖ້າໃຫ້ຄົນອອກກ່ອນເນາະ. ໄປຖາມເຂົາກ່ອນດູ. ໄປພຸ້ນ ພຸ້ນ ພຸ້ນ 481. ອໍ ຊິຮູ້ວ່າຕູ້ 123 ຢູ່ໃສລະ? ຮະ? ເດ້ 48. ຕອນນີ້ຊຸມເຮົາອອກເດີນທາງແລ້ວເນາະ ພໍມີເວລາພຽງແຕ່ 5 ນາທີເທົ່ານັ້ນໃຫ້ຊຸມເຮົາຂຶ້ນມາໃນຂະບວນລົດໄຟເນາະ. ຕອນນີ້ສະຫຼຸບແລ້ວຊຸມເຮົາກໍພາກັນຂຶ້ນຕູ້ຖືກແລ້ວເນາະ ຕູ້ເບີ 2 ເຫັນບໍ່? ເຈນີ້ 02 ແລ້ວກະເບີຕັ່ງນັ່ງກໍຄື 09D ເນາະ 09D. ແຕ່ວ່າມື້ນີ້ຫັ້ນຄົນບໍ່ຫຼາຍເນາະ ຊຸມເຮົາກໍເລີຍນັ່ງຕັ່ງໃດກໍໄດ້ເນາະ ບໍ່ຈຳເປັນຕ້ອງໄປນັ່ງຕັ່ງຂອງຊຸມເຮົາກໍໄດ້ເນາະ. ຕາມມາດຕະຖານສາກົນແລ້ວມັນກໍບໍ່ໄດ້ ແຕ່ວ່າບັງເອີນລົດໄຟຂອງຊຸມເຮົາກຳລັງເປີດເນາະ ແລ້ວກະມື້ນີ້ຜູ້ໂດຍສານບໍ່ຫຼາຍ ກໍເລີຍວ່າສະດວກນັ່ງໝ່ອງໃດກໍນັ່ງ ແຕ່ຂໍໃຫ້ນັ່ງຖືກຕູ້ແລ້ວກໍແລ້ວກັນເນາະ. ໂອເຄ ກໍຄືຂໍ້ມູນຄ່າວໆ ຫຼັງຈາກນີ້ຊຸມເຮົາກໍຊິລໍຖ້າເບິ່ງໄລຍະການເດີນທາງ ຊິຈັບເວລາເບິ່ງວ່າອອກຈາກນີ້ໄປຫານະຄອນຫຼວງວຽງຈັນ ຊິໃຊ້ເວລາເທົ່າໃດ ເພາະວ່າອອກຈາກບໍ່ເຕັນມາແລ້ວກໍມາຈອດທີ່ຫຼວງພະບາງເທົ່ານັ້ນເນາະ ຈະບໍ່ຈອດສະຖານີວັງວຽງ ແລ້ວກໍໂພນໂຮງອີ່ຫຍັງຕ່າງໆ ບໍ່ຈອດແລ້ວເນາະ. ອອກຈາກບໍ່ເຕັນແລ້ວມາແວ່ຫຼວງພະບາງ ແລ້ວກໍຊັດເຂົ້າໄປຫາວຽງຈັນເລີຍເນາະ. ດຽວເຮົາຊິມາເບິ່ງເນາະ. ທຸກໝ່ອງນັ່ງເນາະ ທຸກໝ່ອງນັ່ງຊິມີໝ່ອງຕັ້ງຈອກນ້ຳ ຫຼືວ່າຕຸກນ້ຳດື່ມເນາະ ໂຕນີ້ເນາະ. ເຮົາກໍສາມາດເຮັດວຽກໄປນຳໄດ້ເນາະ ຖ້າໃຜມີໂນ້ດບຸກທີ່ໂຕບໍ່ໃຫຍ່ກໍສາມາດວາງບ່ອນນີ້ ແລ້ວກໍສາມາດເຮັດວຽກຂອງຊຸມເຮົາໄປໄດ້ເນາະ. ໃນເມື່ອໄປຮອດນະຄອນຫຼວງວຽງຈັນ ແລ້ວກໍວຽກເຮົາກໍໜ້າຈະສຳເລັດ ເອກະສານຫຍັງຕ່າງໆເນາະ ສາມາດໄປຍື່ນ ໄປແລ່ນເອກະສານຕາມທີ່ເຮົາຕ້ອງການໄດ້ເນາະ. ໃຜຈະຂຽນໄດອາຣີ ໃຜຈະຂຽນບັນທຶກ ຈົດບັນທຶກຫຍັງຕ່າງໆ ການເດີນທາງກໍສາມາດເຮັດໄດ້ເນາະ ບາງຄົນເນາະ. ໂຕນີ້ກໍສະດວກສະບາຍຢູ່ ແລ້ວກໍມັນກໍກວ້າງຂວາງ ບໍ່ຄືເຮົານັ່ງລົດເມນີ້ ນັ່ງລົດເມນີ້ ໂຕນີ້ມັນຈະບໍ່ຍາວ ບໍ່ກວ້າງບໍ່ຂວາງ ມັນຈະແຄບເນາະ. ໂຕນີ້ກໍຫາກໂອເຄຢູ່ ໂຕນີ້ເປັນລົດເມ ລົດໄຟຊັ້ນສອງ ແຕ່ບໍ່ຮູ້ວ່າຖ້າເປັນຊັ້ນປົກກະຕິ ຊັ້ນທຳມະດາ ຫຼືວ່າຊັ້ນສາມ ມັນຊິເປັນແນວໃດເນາະ. ເຮົາຊິພາທຸກຄົນມາເບິ່ງລະຫວ່າງໂບກີ້ ແຕ່ລະໂບກີ້ນະ ບໍ່ວ່າຈະເປັນໂບກີ້ໜຶ່ງ ໂບກີ້ສອງເນາະ ທີ່ມັນຢູ່ຂໍ້ຕໍ່ກັນ ຄືບໍລິເວນຈຸດນີ້ເນາະ ມັນຊິມີຫ້ອງນ້ຳເນາະ ໂດຍສະເພາະຄືຕົວນີ້ ຕົວນີ້ນີ້ກໍເປັນບ່ອນລ້າງມື ແລ້ວກໍມີກະຈົກໃຫ້ເບິ່ງພ້ອມ ແລ້ວມັນຊິມີຫ້ອງນ້ຳທີ່ຢູ່ກົງກັນຂ້າມ ຄືທາງຫຼັງຂອງເຮົານີ້ຕາມຕູ້ແກ້ວເນາະ. ຕົວນີ້ທຸກໆໂບກີ້ ຢູ່ທາງທ້າຍໂບກີ້ ຢູ່ທາງສົ້ນໂບກີ້ ຈະມີຫ້ອງນ້ຳ ຖືໄດ້ວ່າສະດວກສະບາຍເນາະ. ຕົວນີ້ຄືຊິບໍ່ມີໂອກາດເຂົ້າໃຫ້ເບິ່ງນະ ທາງດ້ານໃນ ແຕ່ໃຫ້ເບິ່ງທາງພາບດ້ານໜ້ານີ້ເນາະ ເບິ່ງການຕົກແຕ່ງອີ່ຫຍັງຕ່າງໆ ກໍຫຼູຫຼາເນາະ. ຄືຕອນນີ້ເຮົາກຳລັງທົດສອບເບິ່ງເນາະ ລອງເອົາຂາຕັ້ງກ້ອງຂອງຊຸມເຮົານີ້ຕັ້ງໃສ່ໂຕະນ້ອຍທີ່ເຂົາເຈົ້າເຮັດມາໃຫ້ ຢູ່ທາງດ້ານໜ້າຂອງບ່ອນນັ່ງຂອງຜູ້ໂດຍສານເນາະ ກໍປາກົດວ່າມັນໃຊ້ໄດ້ຜົນເນາະ ເພາະວ່າການແລ່ນຂອງລົດໄຟບໍ່ມີຜົນອີ່ຫຍັງຕໍ່ຂາຕັ້ງກ້ອງຂອງຊຸມເຮົາເນາະ ຍັງນິ່ງ ແລ້ວກໍຍັງໃຊ້ໄດ້ເປັນປົກກະຕິເນາະ. ແລ້ວຕອນນີ້ຊຸມເຮົາເດີນທາງໜ້າຈະຮອດເຄິ່ງທາງແລ້ວ ເຂົ້າສູ່ສະຖານີວັງວຽງຕອນນີ້ເນາະ. ຕອນນີ້ຊຸມເຮົາຮອດທີ່ເມືອງວັງວຽງແລ້ວເນາະ. ວ່າໂຕະນີ້ ແລ້ວກໍກັບຄຸນນະພາບຂອງລົດໄຟ ການແລ່ນ ການລົດໄຟ ເດີນທາງຂອງລົດໄຟ ຖືວ່າສະຖຽນຫຼາຍເນາະ ແຕ່ກໍຍັງມີຄວາມຮູ້ສຶກເລັກນ້ອຍຢູ່ເນາະ. ແຕ່ກໍມັນຍັງບໍ່ພໍເຮັດພໍໃຫ້ຈອກນ້ຳລົ້ມດອກເນາະ ທີ່ຕາມທີ່ເຂົາເຈົ້າ ຄລິບຈີນເຂົາເຈົ້າອອກມາ ທີ່ວ່າສາມາດເຢັນຊາໄດ້ ແຕ່ເຮົາມາພິສູດເບິ່ງມື້ນີ້ກໍໂອເຄເນາະ ໂດຍທີ່ເຮົາເອົາຂາຕັ້ງກ້ອງສັງເກດເບິ່ງຈໍຂອງເຂົາເຈົ້າບໍ່ສັ່ນເລີຍເນາະ. ແລະຍັງອີກອັນໜຶ່ງເນາະ ບາງກີ້ລືມບອກທ່ານຜູ້ຊົມເນາະ ກ່ຽວກັບການສາກໄຟ ໂດຍສະເພາະຄືຖ້າວ່າເຮົາ ໂທລະສັບເຮົາໝົດໄຟ ຄອມເຮົາໝົດໄຟຫຍັງຕ່າງໆ ມີໝ່ອງສາກກໍຄືຢູ່ທາງດ້ານລຸ່ມຂອງຕັ່ງທີ່ເຮົານັ່ງເນາະ ທີ່ຕັ່ງຜູ້ໂດຍສານທີ່ເຮົານັ່ງນະ ກໍມັນຢູ່ທາງດ້ານລຸ່ມເນາະ ມັນຈະມີປັກດຽວແມ່ນບໍ່? ທີ່ເປັນປັກໄຟເລີຍບໍ່ ຫຼືວ່າ? ມັນຈະເປັນປັກໄຟນຳ ແລ້ວກໍເປັນສຽບ USB ເປັນ USB ຄືເຮົາເອົາຫົວສາກມາ ເຮົາກໍສາມາດສຽບໄດ້ເລີຍເນາະ ທາງສາຍໂທລະສັບເຮົາເນາະ. ແມ່ນແລ້ວ. ອໍ ໂອເຄ ໂອເຄ ມີແຕ່ສອງປັກເນາະ ຖືວ່າສະດວກສະບາຍຫຼາຍເນາະ ສະແດງວ່າເຮົາສາມາດສາກຄອມພິວເຕີໄປນຳໄດ້ເນາະ. ໄດ້ ຕອນນີ້ມີສອງປັກທີ່ເປັນປັກຮູ ປັກສຽບທຳມະດາເນາະ ອີກຮູໜຶ່ງກໍເປັນສາຍ USB ເນາະ ຖ້າໃຜບໍ່ເອົາຫົວສາກໂທລະສັບມາກໍສາມາດໃຊ້ສາຍສຽບໄດ້ເລີຍເນາະ. ອັນນີ້ຄືຄວາມສະດວກສະບາຍເນາະ. ສະຖານີນະຄອນຫຼວງວຽງຈັນ ກະລຸນາປັບຕັ່ງນັ່ງໃຫ້ຢູ່ທ່າຊື່ຕົງ, ເກັບມ້ຽນໂຕະພັບວາງເຄື່ອງ ແລະ ຜ້າກັ້ນໃຫ້ຢູ່ສະພາບເດີມ. ເມື່ອຂະບວນລົດໄປເຖິງສະຖານີ, ກະລຸນາລົງລົດໄຟຢ່າງເປັນລະບຽບ. ເວລາອອກຈາກລົດໄຟ, ເອົາໃຈໃສ່ໄລຍະຫ່າງລະຫວ່າງລົດໄຟ ແລະ ບ່ອນຢືນລໍຖ້າລົດໄຟ ເພື່ອປ້ອງກັນບໍ່ໃຫ້ເກີດອຸບັດຕິເຫດ. ຂໍສະແດງຄວາມຂອບໃຈທີ່ທ່ານໃຊ້ບໍລິການນັ່ງລົດໄຟຂະບວນ EMU ຂອງບໍລິສັດທາງລົດໄຟລາວຈີນຈຳກັດ ໃນການເດີນທາງຄັ້ງນີ້. ພວກຂ້າພະເຈົ້າຫວັງວ່າຈະໄດ້ພົບກັບທ່ານໃນການເດີນທາງກັບພວກເຮົາອີກໃນຄັ້ງຕໍ່ໄປ. 女士们、先生们，列车很快就要到达万象站了，请保持座椅靠定，将小桌板、窗帘恢复原位。列车到站，请顺序下车。下车时，请注意列车与站台之间的间隙，防止踏步摔伤。感谢您选乘老中铁路有限公司动车组列车旅行。下一次旅行，我们期待能够与您再次相会。 Ladies and gentlemen, ຄືຕອນນີ້ຊຸມເຮົາໄດ້ເດີນທາງເຂົ້າໃສ່ສະຖານີໃຕ້ນີ້ກ່ອນ. ຕອນນີ້ຊຸມເຮົາເດີນທາງມາຮອດສະຖານີນະຄອນຫຼວງວຽງຈັນແລ້ວນະ, ແຕ່ຊຸມເຮົາບໍ່ຮູ້ວ່າມັນຢູ່ສະຖານີນະຄອນຫຼວງວຽງຈັນໃຕ້ ຫຼື ເໜືອເນາະ. ຕອນນີ້ສຽງປະກາດເຂົາເຈົ້າກໍເລີ່ມປະກາດແລ້ວວ່າໃຫ້ທັງຜູ້ໂດຍສານເນາະ ກະກຽມອຸປະກອນ ຫຼືວ່າສິ່ງຂອງຂອງຕົນເອງເນາະ ໃຫ້ຮຽບຮ້ອຍ. ອີກບໍ່ເຖິງເທົ່າໃດນາທີນີ້ ລົດໄຟກໍຈະໄດ້ຈອດທີ່ສະຖານີນະຄອນຫຼວງວຽງຈັນແລ້ວເນາະ. ສະຖານີວຽງຈັນໃຕ້ບໍ? ອໍ ຢູ່ທາງ 450 ປີເນາະ. ຄັນວ່າໃຕ້ເດ້. ແມ່ນແລ້ວ ແຖວດອນນູນ. ອໍ ແຖວດອນນູນ. ໂອເຄເນາະ ສະຫຼຸບວ່າລົດໄຟອອກຈາກຫຼວງພະບາງມາທີ່ວຽງຈັນ ທີ່ເຂົາເຈົ້າຈະໄປຈອດຢູ່ທີ່ສະຖານີນະຄອນຫຼວງວຽງຈັນໃຕ້ເນາະ ຢູ່ແຖວເສັ້ນທາງ 450 ປີພຸ້ນເນາະ. ກໍດີຄືກັນ ເພາະເຮົາຊິໄດ້ວຽກກໍມໍ່ໆເນາະ. ຕອນນີ້ລົດໄຟກໍເລີ່ມສະຫຼັບລາງເຂົ້າຈອດທີ່ສະຖານີແລ້ວເນາະ. ອອກທາງນັ້ນນະ ເພິ່ນສັ່ງ. ຄືຕອນນີ້ຊຸມເຮົາພາກັນເດີນທາງມາຮອດສະຖານີນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ຊຸມເຮົາກໍຊິມຸ່ງໜ້າອອກໄປສູ່ປະຕູທາງອອກ ແລ້ວກໍຫາລົດເຂົ້າໄປທີ່ຕົວເມືອງເນາະ. ເບິ່ງຄົນວ່ານ້ອຍກໍບໍ່ໄດ້ນ້ອຍແທ້ ກໍຫຼາຍເຕີບ ເພາະວ່າມັນເດີນທາງມາແຕ່ບໍ່ເຕັນພຸ້ນເນາະ ມາຈາກບໍ່ເຕັນ ແລ້ວກໍມາແວ່ເອົາຄົນຢູ່ທີ່ຫຼວງພະບາງເນາະ. ອອກຈາກລົດໄຟມາ ທາງອອກກໍຢູ່ທາງເບື້ອງຂວາມືຂອງທ່ານ. ແລ້ວກໍແນມເຫັນປ້າຍທາງໜ້າຫັ້ນກໍວ່າ Welcome to Vientiane ພາສາຈີນກໍຄື 歡迎到萬象 ອີ່ຫຍັງຈັກຢ່າງແຫຼະ ເມື່ອກີ້ເຮົາອ່ານບໍ່ທັນ. ບໍ່ຖ່າຍຮູບຫວາ? ມາຮອດສະຖານີນະຄອນຫຼວງວຽງຈັນໃຕ້ແລ້ວ. ໝ່ອງທີ່ເຮົາຈະອອກໄປສູ່ດ້ານນອກ ມັນຈະມີບ່ອນຊື້ປີ້ໃໝ່ ແລ້ວກໍມີຫ້ອງນ້ຳອີ່ຫຍັງຕ່າງໆ. ກ່ອນຈະອອກໄປນີ້ ເຂົາເຈົ້າຈະໄດ້ກວດປີ້ເນາະ, ທຸກຄົນຈະຕ້ອງໄດ້ຜ່ານການກວດປີ້ ວ່າເຮົາຊື້ມາຖືກຕ້ອງຫຼືບໍ່ເນາະ, ຕ້ອງຮັກສາໄວ້ຕັ້ງແຕ່ຂຶ້ນລົດ ແລ້ວກໍລົງລົດຈົນອອກຈາກສະຖານີເນາະ. ເຂົາເຈົ້າຊິມີການກວດປີ້ ເກັບໄວ້ໃຫ້ດີເນາະ ປີ້ຂອງຊຸມເຮົາເນາະ. ແລ້ວກໍໝ່ອງຊື້ປີ້ທີ່ໄປຫຼວງພະບາງກໍຢູ່ໝ່ອງນີ້ ແຕ່ວ່າເຂົາເຈົ້າປິດການຂາຍໄປແລ້ວ ເຂົາເຈົ້າຂາຍຕອນເຊົ້າເນາະ. ດຽວເຮົາຊິໄປແຈ້ງປີ້ແລ້ວກໍອອກເນາະ, ເຂົາເຈົ້າຊິກວດຂັ້ນຕອນສຸດທ້າຍເນາະ. ແຕ່ວ່າການເດີນທາງມື້ນີ້ຖືວ່າເປັນອັນເສັດສິ້ນພີ່ນ້ອງ. ຈຳໂບ້ເດີ ຈຳໂບ້ເດີ ມາລົດຈັກ 150,000 ພຸ້ນວ່າ. ເອົາໄປຫ້ອງເຂົາກໍໄປໄດ້ຕົວະ ອັນນ່າ ບ້ານນີ້ເຈົ້າເພິ່ນກໍ ບ້ານໂພນມ່ວງ. ໂອ້ ໂພນມ່ວງ ໂຮງງານປ່ຽນໄປ ໂຮງງານດຽວ ໂອ້ຍ ໂຮງງານດຽວ ໂພນມ່ວງ ໂພນມ່ວງກ່ອນ ໂພນມ່ວງ ອັນ ຄືຕອນນີ້ຊຸມເຮົາໄດ້ເດີນທາງມາຮອດສະຖານີນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວເນາະ. ຫວ່າງກີ້ນີ້ມັນຊຸນລະມຸນກັນເລັກນ້ອຍ ແລ້ວກະຊອກລົດທີ່ຈະໄປສົ່ງຊຸມເຮົາຕໍ່ທີ່ໜ້າວຽກຂອງຊຸມເຮົາຕື່ມເນາະ. ເຈລະຈາລາຄາຄ່າລົດກັນເປັນທີ່ຮຽບຮ້ອຍແລ້ວ ຊຸມເຮົາກະໄດ້ອອກເດີນທາງຕໍ່ເນາະພີ່ນ້ອງເນາະ. ເອົາເປັນວ່າກະຝາກໃຫ້ FC ທຸກຄົນກົດໄລກົດແຊ ແລ້ວກະກົດຕິດຕາມແດ່ເນາະ. ຫວັງວ່າຈະສະໜັບສະໜູນ ແລ້ວກະຈະໃຫ້ກຳລັງໃຈຂອງຊຸມເຮົາເນາະ. ເຈີກັນໃນຄລິບໜ້າ ສຳລັບຄລິບນີ້ເນາະ. ສະບາຍດີເນາະ ບາຍບາຍ. ຮອດແລ້ວວຽງຈັນ ມື້ອື່ນເຈີກັນຫຼວງພະບາງເນາະ. ໂອ້ຍ ຈັ່ງແມ່ນຄັກ ພາກັນເຮັດ. ໂອເຄ ບາຍບາຍ.